ສົມລົດກໍ 3 ລ້ານ. ເພິ່ນກໍບໍລິຈາກມາກໍບໍ່ໄດ້ແບບວ່າເປັນເງິນຫຼຽນດອກ ເພິ່ນເປັນເງິນກີບແຫຼະ. ເອົາເຂົ້າ ວຽງ ບ່າວຈ້ອຍ ຂອງພາຍເພິ່ນມາ. ສະບາຍດີ ສະບາຍດີ ສະບາຍດີ. ເອົາ ບ່າວຈ້ອຍ ສະບາຍດີ. ສັ່ງໄດ້ອີ່ຫຼີທ່ານໝໍນີ້ເນາະ ສັ່ງໃຜກໍໄດ້ເນາະ. ຊ່າງວຽງກັບຊ່າງປຶ້ຫາມມາແຕ່ມື້ນັ້ນ ບໍ່ໃຫ້ຫາມເນາະທ່ານໝໍ ເນາະ. ເອົາມາ ກວບລົງ. ເພິ່ນຈະໃສ່ຂ້ອຍກັບບ່າວວຽງໄງນີ້ນະ ໃສ່ເອົາລົງໄດ ເອົາຜ້າລົງມານອນຫັ້ນ. ປາໂທ້ ພີ່ນ້ອງເອີຍ. ພຸ້ນບໍ່ ພຸ້ນເລີຍ. ເອີ ຫາມໄປຈຳພຸ້ນແລ້ວ ມັນຈຳ ຍັງບໍ່ແລ້ວ ຍັງໃຫ້ຈຳ. ເກືອບເມືອແລ້ວບໍ່ນີ້ເນາະ. ປິ່ນເອົາ ປິ່ນເອົາບັດນີ້. ປິ່ນຫຍັງ ແຕ່ວັນນັ້ນແລ້ວ. ນັ່ງບໍ່ໄດ້ແລ້ວ. ປິ່ນໄປໃສ? ປິ່ນທາງນີ້ໄປພຸ້ນ. ປິ່ນທາງໃດ? ປິ່ນທາງນັ້ນໄປພຸ້ນ. ເອີ ເພິ່ນໃຫ້ອັນ ປິ່ນຊ່ອນມັນເຂົ້າຜາ. ເອີ ໝູນຈ້ະ. ໂອ້ຍ. ອັນນີ້ເນາະ ເພິ່ນເອີ້ນວ່ານາຍນີ້. ໂອ້ຍເນາະ. ເອີ ເອີ ຊິນອນເດ້. ຈຳຫົວ ຈຳຫົວ ຈຳສູດມາ ຈຳຫົວ. ເອົາ ໂດຍ ໂດຍ ໂດຍ. ຈຳມານີ້ ຄັກມາຍັງຈຳຂະມິງ. ໂດຍ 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 ເດັດຫາມັນກ່ອນ. ເອົາ ຂອບໃຈຫຼາຍໆ ບາດນີ້ ນອນໄດ້ບາດນີ້ ນອນໄດ້. ບໍ່ລາແມ່ບາດນີ້ ຊິປູບໍ່ສາດ ປູໝອນນະມາ. ຊິນອນຫັ້ນເລີຍບາດນີ້. ເອີ ທັງເວັນທັງຄືນກໍໄດ້. ຍັງອາບນ້ຳກໍເຂົ້ານີ້ ນ້ຳກໍເຕັມ. ເອີ. ຖ່າຍໜັກຖ່າຍເບົາກໍຢູ່ນີ້ ໄດ້ ຖ່າຍໜັກຖ່າຍເບົາກໍຢູ່ນີ້ ຢູ່ນີ້. ນະ ພີ່ນ້ອງເອີຍ ບັນຍາກາດກໍໄດ້ເລີກແລ້ວບາດນີ້ ຮຽບຮ້ອຍແລ້ວເດີ ຜູ້ແຂນກໍໄດ້. ນີ້ເດ້ ປ້າ ມື້ນີ້ທ່ານໝໍທີ່ນອນກັນຊື້ນຂ້ອຍຊື້ນະ ຕິດສາດເລີຍ. ໂດຍ ໂດຍ ໂດຍ. ຊ່ຳຊິນອນບາດນີ້ ຄັນມັກນອນນະ ບໍ່ຍາກ ບໍ່ ຄັກບໍ່? ຕິດສາດເລີຍເນາະ. ເອີ ຄັກບໍ່? ຄັກແຫຼະ. ປ້າ ແຕ່ເອົາງ່າວເປັນຕາຢ້ານແທ້ ມາເທິງຫົວນີ້. ແລ້ວຫີນເດ້ ລືມເກັບອອກບໍ່ ຫຼືວ່າຫີນມັນນີ້? ກ້ອນເງິນກ້ອນຄຳແຫຼະນັ້ນນະ. ກ້ອນເງິນ ຂ້າມຄືນ ກ້ອນເງິນກ້ອນຄຳຢູ່ຫັ້ນ. ໂອ້ ຂ້າມຄືນໄດ້ນັ້ນນະ. ໂດຍ ໂດຍ ນຶກວ່າອັນ ລືມເກັບອອກ ຄັນບໍ່ແມ່ນເນາະ. ຈະຮອດສັງນະ ກ້ອນຮັ່ງກ້ອນມີໄດ້ນັ້ນນະ. ໂອ້ ຄືໄດ້ຍິນແວ່ວໆວ່າທ່ານໝໍເລືອກໃຜກໍໄດ້ບໍ່ດຽວນີ້ນະ? ຮະ? ນັ້ນກໍຊາວນັ່ງໃນຫັ້ນແມ່ບ້ານ ອັນນີ້ກໍຊາວແຕ່ນອນ ນັ້ນກໍຊາວມາແຕ່ບ້ານໃຫຍ່. ປາດ ເຫັນວ່າກໍໄດ້ ຮຽບຮ້ອຍ ບາດນີ້ລາບລື່ນດີບໍ່? ລາບລື່ນດີ ດີອົກດີໃຈເລີຍ. ດີໃຈແລ້ວບາດນີ້ເນາະ. ລາບລື່ນແລ້ວ ຫາແຕ່ຄູ່ມານອນບາດນີ້ເນາະ. ເອີ ກໍມີຢູ່ດອກ ຄູ່ມາຫຼິ້ນມານອນນຳ. ໃຜ? ຢູ່ມາຫຼິ້ນມານອນ ມາຫຼິ້ນບໍ່ເອົາໄດ້ ມານອນແທ້ແລ້ວ. ເອີ ເອົາມາຫຼິ້ນມານີ້ ບໍ່ເອົາແບບນັ້ນນະເນາະ. ເອີ ໂອ້ຍ ມາເປັນເຖົ້າເຈົ້າເຮືອນພຸ້ນແຫຼະ ມານອນເນາະ. ບໍ່ມີບ່າວນັ້ນນີ້ ບ່າວຈ້ອຍມາບໍ່ດຽວນີ້? ໂອ້ຍ ແລ້ວລະ ມາກັບຜູ້ທ່ຽງ ຜູ້ເຂົາມາຫາຖ່າຍຄລິບ. ເຊົ້າ ເປັນໃດແມ່ຕູ້ຊໍ ອີ່ມແລ້ວບໍ່ເຈົ້າ? ໂອ້ຍ ອີ່ມແລ້ວ ມື້ນີ້ສະເພາະມື້ນີ້ອີ່ມແລ້ວ. ຄົນກໍຫຼາຍສົມຄວນເນາະ ມີແຕ່ຜູ້ຫຼັກຜູ້ໃຫຍ່ເນາະ. ມີຜູ້ຫຼັກຜູ້ໃຫຍ່ໄດ້ມາ. ຜູກແຂນທ່ານໝໍແລ້ວຄົນຫຼາຍ ຈັກລາວມາທີ່ໃສ. ຄົນບຸນມີບໍ່? ຄົນບຸນມີ. ເອີ ມີແຕ່ຜູ້ຫຼັກຜູ້ໃຫຍ່ໃນບ້ານ ການຈັດຕັ້ງ ແລ້ວກໍພາມ ມີແຕ່ຜູ້ຫຼັກຜູ້ໃຫຍ່ຂອງບ້ານ. ຄົນໜ້າຄົນຕາເລີຍ. ນັ້ນແຫຼະ ຈັ່ງວ່ານະ ມີແຕ່ເສົາຫຼັກຂອງບ້ານເມືອງເລີຍເດ້ ເນາະ ມາຮ່ວມງານນີ້ ຖືວ່າເປັນກຽດຢ່າງຍິ່ງອີ່ຫຼີທີ່ເພິ່ນມາຮ່ວມ. ຖືວ່າດີໃຈພໍສົມຄວນເນາະ. ໂດຍ. ໂຕ ອັນນີ້ກໍໄດ້ ຊື່ຊົມສຽງເພິ່ນໄດ້ ຄົນມັກແຂ່ງກໍຊົມຊື່ຊົມສຽງໄດ້ ມາຫຼວງມາຫຼາຍ. ຢູ່ໃສເອື້ອຍຕອມນະ ເຈົ້າບໍ່ໄດ້ບອກບໍ່? ບອກ ເຂົາບອກແລ້ວ ໄປຫັ້ນ ຕອມ ອັນນັ້ນລູກມັນມາ. ອໍ ມື້ນັ້ນ ລາວໄປແຕ່ເຊົ້າພຸ້ນ ມັນໄປຄາລູກ ມັນຄາຫຼານນັ້ນເດ້ ແລ້ວໃຫ້ລູກມາ. ທ່ານບອກ ແລ້ວໃຊ່ວ່າໄປຫາໜໍ່ໄມ້ ຈັກແລ້ວ ໄປຫາໜໍ່ໄມ້ ໄປແຕ່ເຊົ້າພຸ້ນໃດ ເພິ່ນບໍ່ໄດ້ຢູ່ໃດ. ເລື່ອງຟືນເລື່ອງໄຟນີ້ຊິເຮັດແນວໃດນີ້ເຈົ້ານະ? ຈັ່ງແຫຼະ ເອົາແສງໂຊລາເຊວນ້ອຍມາຕິດບໍ່ ພໍຮຸ່ງ. ແນວນັ້ນແຫຼະ. ຮະ? ນອນລະນອນຢູ່ຫ້ອງນອກນັ້ນລະລັອກໄວ້ ມັນຈັ່ງບໍ່ຮ້ອນ. ນອນຢູ່ນອກຫັ້ນແຫຼະ. ແຕ່ເກົ່າເຈົ້າຍັງບໍ່ໄດ້ໃຊ້ຫຍັງ. ໂອ້ ມັນຍັງກິນເຂົ້າໄດ້ ເຮັດປະຕູຕັນເບິດລະ ເນາະ. ອີກຢ່າງ ສູດຂຶ້ນເຮືອນຂຶ້ນຊານກະຍາຄູມາສູດສີ່ທິດຄັກແນ່ ແລ້ວເລີຍນະ ແລ້ວເບິດແລ້ວ. ບໍ່ແມ່ນທຳມະດາເດີ ເອົາຍາຄູມາສາມອົງສາມວັດ ມາສູດ. ບໍ່ມີຫຍັງແລ້ວ ບັດນີ້ມັນຫາຍເບິດແລ້ວ. ມັນຫາຍ ມັນກໍມີແລ້ວ ບໍ່ມີຫຍັງຢູ່ແລ້ວ. ມາແລ້ວນະ ຈິເຂົ້າ ທອດມັນ ເຂົາຊິຂົນເຄື່ອງເມືອໄດ້ບາດນີ້. ແມ່ນ ໂຕໃດເອົາມາແຕ່ພຸ້ນລະຂົນເມືອ. ຈ່ອຍແລ້ວນະ ໂດນບີບແລ້ວ. ເອີຍ ຢ່າບົ່ນນຳເຂົານະທ່ານໝໍ. ຈົ່ງ ກວກໄວ້ຢູ່ຫັ້ນນະ ນີ້ຈົ່ງໄວ້ດຳ. ໂອ້ຍ ເຫຼືອເຜື່ອຊ່ຳນີ້ຮະ ເຫຼືອ ເຫຼືອ. ອັນນີ້ລາບປານີ້ ຫາໄປໃສ່ຕູ້ເຢັນໄວ້ ມັນຊິບູດໂຕນັ້ນນະ. ອັນນີ້ລາບປາກັບອັນນີ້ນະພໍ ແມ່ນໆ ພໍ ເອົາໄປໃສ່ຕູ້ເຢັນໄວ້ໂລດ. ມັນໃສ່ຕູ້ເຢັນກໍຕູ້ເຢັນເຮືອນພຸ້ນແຫຼະ. ນັ້ນແຫຼະ ຈະວ່າມັນຊິບູດ ຈົ່ງໄວ້ກໍໄດ້. ຖ້າມາແລ້ວກະ ບໍ່ມາແລ້ວໄປເອົາມາ. ໄປຊິໄປເອົາເດ້ ເຂົ້າມາແລ້ວ ປາເຈົ້ານີ້ກໍແລ້ວ ປາເຈົ້ານີ້ມາຊ່ອຍເຈົ້າໜ້ອຍກະບໍ່ບູດ ບໍ່ບູດນີ້ຫາ. ຄືວ່າມາຮອດທີ່ໃດແລ້ວ ເຂົາເວົ້າ ມັນເວົ້າມາ ໄຂ່ມັນບໍ່ຕິດເຂົ້າລະທ່ານ. ຢາກກໍຢາກກິນ. ແມ່ນ ປາໄວ້ໃຫ້ລາວ ແຕ່ລາວໜຶ້ງເຂົ້າໜຶ້ງນ້ຳຍັງບໍ່ໄດ້ ບໍ່ມີຜູ້ມານອນນຳກະ ເຈົ້າແລ້ວໜຶ້ງເຂົ້າສຸກລະພາມາສົ່ງລາວແຕ່ລະມື້ ໃຫ້ລາວກິນ. ນີ້ວ່າຊ່ອງຕິບນີ້ ສາມລາວແຂງແຮງເນາະ. ແມ່ນແລ້ວ. ໂຍ ເຮັດແນວໃດຊະ ມັນຍັງມີ ໄປເຂົ້າເມືອໄດ້ ອາຫານເກັ່ງເຂົ້າມາໄວ້ຢູ່ໃນຂ້າງຫຼັງເນາະ. ອ້າວ ຍັງເຂົ້າໄປພຸ້ນເລີຍ ຍັງໃຫ້ລະຫາຢູ່ ຍັງ ຢ່າພາເມືອ ຍັງຜູ້ຊາຍຈັກຄົນດຽວນີ້ເບິ່ງ ນະ ນີ້ຍັງພໍ່ລຸງນີ້ ນີ້ເດ້ ແຂ້ງຫາມເຂົ້າມານີ້ ຊ່າງວຽງນີ້ຫາມເຂົ້າມານີ້ແຫຼະ ແຂ້ງເຂົ້າມານີ້. ບໍ່ຈ້ອຍມາຮອດໃສແລ້ວ? ໂອ້ ບາດນີ້ຖ້າຮອດບ່າວຈ້ອຍ. ຕໍ່ ຮະ ຍັງແລ້ວວ່າຊິຜູກແຂນຊາວແຕງອ່ອນນີ້ ນັ່ງລົງຊາວແຕງອ່ອນ. ເອົາ ຖື ເຮົາຕ້ອງຜູກໃຫ້ລາວໄດ້ ລາວເປັນຊ່າງໄດ໋. ໂອ້ ວ່າຊິຜູກຢູ່ ມັນບໍ່ມີມືກ້ອງ. ມີເວລາບໍ່? ບໍ່ມີເວລາ. ຂ້ອຍຊິເອົາອັນ ເຊີໄພລາວບໍ່? ບໍ່ ຖ່າຍຂ້ອຍເລີຍຜູກນີ້ ນີ້ ຮະ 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 ເດີ ຊາວແຕງອ່ອນ. ເຊັດຈັກເທື່ອ ບ່າວຈ້ອຍບໍ່ເຫັນແນວນີ້. ບ່າວຈ້ອຍຍັງບໍ່ມາບໍ່? ຍັງ. ມາ ມາ ຊາວແຕງອ່ອນ ເຂົ້າເມືອໄດ້ ຊາວແຕງອ່ອນ. ຂ້າງນີ້ ບ່າວຈ້ອຍຕ້ອງຜູກແຂນໃຫ້ກ່ອນໄດ້ເນາະ. ດີກວາດເຂົ້າ ດີກວາດເຂົ້າດູ. ໃຫ້ກວາດນີ້ ກວາດນີ້ ຢ່າກວາດໃສ່ຂ້ອຍ ໃຫ້ກວາດນີ້ ໃຫ້ກວາດນີ້. ຕົກເມືອໃຕ້ເມືອຕ່ຳ ຄວາມຊວຍ ຄວາມບໍ່ດີບໍ່ງາມ. ສາວອຸບໍ່ໄດ້ມາບໍ່? ກໍບໍ່ໄດ້ບອກລາວບໍ່? ຄວາມທຸກຄວາມຍາກ ຄວາມເຮັງ ຄວາມ ຮະ? ຄວາມລຳບາກ ຄວາມຊວຍ ຈົ່ງຕົກໜີໄປ ເອື້ອຍລະມາແລ້ວ ໄປບໍ່ຕ້ອງກັບມາ. ເອົາຫງາຍມືຂຶ້ນ. ພໍ່ກໍມາບໍ່? ຢ່າຖາມນະ ຫຼັງຜູກແຂນນີ້. ດີກວ່າເຂົ້າ ດີກວ່າເຂົ້າ ຄັນເຈົ້າຈົ່ງໂຄມໄດ້ບາດ. ຜູ້ນີ້ບໍ່? ແມ່ນ ພໍ່ລາວ. ໃຫ້ເຈົ້າຢູ່ດີມີແຮງ ບາດນີ້ໃຫ້ເຈົ້າອາບນ້ຳອາບໃນ ໄດ້ນ້ຳໄດ້ໃນນະເດີ. ມັນຊິກຸຍຕິ? ຢ້ານທ່ານໝໍຮ້າຍໄດ໋ ມາຫຼິ້ນເຮືອນລາວເດີ. ເຈົ້າວ່າງໆ ເຈົ້າມາຫຼິ້ນໄດ້ໂລດເນາະ. ເອົາ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ເຈົ້າລ່ຳລວຍ ສຸກກາຍສະບາຍໃຈເດີ ບາດນີ້. ເອົາ ສາທຸ. ບ່າວຈ້ອຍຊິມາບໍ່ດຽວນີ້? ຂ້ອຍໂທບອກລາວແລ້ວ. ລາວວ່າແນວໃດ? ຂ້ອຍຊິໂທຫາລາວອີກ. ຊິໂທຫາລາວອີກລະ. ໂທ ບໍ່ຖ້າຢອກບ່າວຈ້ອຍບໍ່? ບໍ່ທັນເມືອດອກ. ແມ່ລາວເມືອຢືມກະຖັງຊະ. ໂອ້ ຢືມກະຖັງໄວ້ຫຍັງຫັ້ນນະ? ເປີດນ້ຳ. ກະຖັງຕ້ອງໃຫຍ່ໆໃດ໋. ຕ້ອງໃຫຍ່ໆໃດ໋ ຊິຕັກນ້ຳໃຫ້ສາວແຕງອ່ອນ ໃຫ້ລາວເລືອກວານນີ້. ເລືອກລະຫວ່າງຫຍັງ? ລະຫວ່າງໃດກັບອັນໂຍກເອົາຕົວໃດ? ຢືນຢັນ ຖາມຫວ່າງສີ່ຫ້າເທື່ອກໍຢືນຢັນເອົາໂຍກຢ່າງດຽວ. ບໍ່ເອົາໃດລາວວ່າ. ເປັນຫຍັງ? ຈັກນຳລາວແຫຼະ. ເພາະວ່າລາວບໍ່ມີໄຟ. ລາວບໍ່ມີໄຟລາວເຂົາວ່າ. ມັນຊິຜິດກັນພາຍໜ້າເນາະ. ເຮັດແນວໃດແມ່ໂຕເອງ? ບໍ່ແລ້ວ ລາວບໍ່ມີເງິນເສຍຊ່ອຍເດ້ ລາວກໍເອົາກຳລັງລາວ. ຄັນລາວຢາກໄດ້ ລາວກໍໄດ້ເອົານຳແມ່ລາວ ລາວພໍໃຊ້ເດັກນ້ອຍນີ້ເດ້. ເອົາ ລາວເປັນຄົນພໍພຽງນະເນາະ. ໄວ້ຊື້ເຂົ້າ ຄັນງົບມີໄດ້ ຈ່າຍໄດ້ກໍສົມມຸດລາວຄິດ ລາວອັນ ຊ້ຳບໍ່ໄດ້ນ້ຳຫັ້ນແຫຼ້ວ ຄັນອັນໃດນະ ໃຫ້ຍວກເຕັມຄຸນີ້ ລາວຊິເຕັມບໍ່? ບໍ່ແລ້ວ ລາວກໍຢ່າແຫຼະ. ໂອ້ຍ ສາວແຕງອ່ອນນີ້ ເງິນພູດໄວ້ຊື້ໄດ້ ແຕ່ເອົາມາຊື້ເຂົ້າ ລາວບໍ່ມີເຂົ້າຢູ່ແລ້ວ. ລາວຊິຍວກເຕັມບໍ່ເນາະ? ບໍ່ ລາວຢ່າງໜຶ່ງກໍລາວບໍ່ທັນມີໄຟ. ງົບ 200 ດຽວນີ້ 200 ກໍ 6000 ກໍພໍດີແຕ່ຍວກ ພໍໄດ້ຍວກເນາະ. ມັນວ່າມັນທັງງ່າຍເດ້ ແລ້ວ ຍັງ 200 ໄວ້ຊັກນ້ຳໃຫ້ສາວແຕງອ່ອນ ຊື້ເຄື່ອງເຮືອນທ່ານໝໍນີ້ 300 ບໍ່ ຫຼື 400 ເບິດ 300 ເກືອບສີ່ເດ້. ພໍສົມຄວນຢູ່ເນາະ. ວ່າເຮັດໝາກກິກໝາກກອກຊື່ເດ້ນີ້ເນາະ. ວ່າຄົນບໍ່ໄດ້ຫຼາຍປານໃດເດ້ນີ້ ແຕ່ວ່າບ້ານເມືອງນີ້ມາເບິດໄດ້ ພວກຜູ້ຫຼັກຜູ້ໃຫຍ່ ອັນເປັນໜ້າເປັນຕາໃນບ້ານນີ້. ອໍ ທ່ານໝໍລາວແມ່ນຄົນທຳມະດາເຮັດ ຫົ່ມມາຜູກແຂນລາວຍວດ. ລາວບໍ່ແມ່ນຄົນທຳມະດາເດ້ ຕະກີ້ວ່າລາວມີເຄື່ອງສຽງ ທຳມະດາ ແຕ່ສະໄໝລາວນະ ລາວບໍ່ໄດ້ແມ່ນຄົນທຳມະດາເດ້ ການຈັດຕັ້ງໃນບ້ານລາວກໍໄດ້. ຖືວ່າບໍ່ຢອກໃຜຈັກດີ້ ຢອກສາວແຕງອ່ອນລາວ. ໃຜຈະມານອນນຳລາວ ສາວແຕງອ່ອນ? ຈັກແລ້ວ ບໍ່ຈັກໄດ້ອັນນັ້ນເນາະ. ແມ່ນ ຈັກແລ້ວ ໄປເຈາະນ້ຳນະ ມັນເຂົ້າໄດ້ບໍ່ ລົດເຈາະນ້ຳເຂົານະ? ມ້າງເດ້ ມ້າງ ຈະມ້າງບໍ່? ແມ່ນ ບອກໃຫ້ເຄຍທາງໃຫ້ແລ້ວເວົ້າ. ເອົ້າ ມາສ່ອງເບິ່ງຫຍັງລຸງໝໍ? ຮະ ແລ້ວວຽກແລ້ວງານແລ້ວຊິນອນເວັນລອງໂລດ. ນອນເວັນລອງໂລດເດີ ເທື່ອພັນເລກ ນອນແລ້ວ ເຈົ້າຊິນອນເວັນລອງ. ຕຽງອັນນັ້ນເອົາເຂົ້າໄປໃນ ຮະ ຕຽງນະ ບໍ່ຈ່ອຍໄດ້ມາຫາມນະ. ບໍ່ ແມ່ນ ຍັງບໍ່ມາ ມາຮອດໃສແຫຼະ? ຮອດແຖວອັນບ້ານນີ້ນະ ບ້ານອຸດົມນີ້. ໃກ້ແລ້ວ ນອນຢູ່ນອກ ນອນຢູ່ຫັ້ນສະບາຍ ສະບາຍແນ່. ຫາມໄປນອນເຮືອນຄົວແມ່ນບໍ່? ເອີ ໄປນອນຫັ້ນແຫຼະສະບາຍ ກາງຄ່ຳກາງຄືນກໍສະບາຍແນ່. ເພາະວ່າຊິຊື້ເສື່ອນ້ຳມັນແລ້ວ ຢ້ານມັນກູ້ອະນາໄມຍາກ ເລີຍເອົາເສື່ອສານອັນນີ້ດີກວ່າ. ກໍພັບໄວ້ ບໍ່ໄດ້ນັ້ນກໍເນາະ ມັນເອົາປູປາໄວ້ໂລດນະ. ມີດອກຄົນນອນແລ້ວກໍມີດອກ. ຄືຊິແລ້ວວຽກແລ້ວງານແລ້ວບັດນີ້ເນາະ. ຄັນຊັ້ນຂ້ອຍຊິໄປອັນຫາຫຼວງພໍ່ສີທົນກ່ອນເດີບັດນີ້. ໂດຍ ຢູ່ວັດເພິ່ນພຸ້ນລະ. ໂດຍ ວ່າມີວຽກກັບເພິ່ນຈັກເລັກຈັກນ້ອຍ. ໂອ້ຍ ຈະໄດ້ຕຽງແລ້ວເຂົ້າມາ ຢາກໄດ້ກໍບໍ່ຈ່ອຍມາຈັ່ງຫາມ. ຍັງຢູ່ໃນຕຽງນະ. ຫາເພິ່ນແຫຼະ ຫາເພິ່ນຢູ່ໃນນີ້ ຫາຄົນຫາມເຂົາ ນອນຢູ່ຫັ້ນລົມພັດລາວ. ມີຮອດກະໂຕກໄວ້ກາງກິນບໍ່ນີ້? ໂດຍ ຂ້ອຍຊື້ມາໃຫ້ສີຂຽວ ເອົາຕາມໃຈ ເອົາຕາມຄົນມັກຂຽວ ຂ້ອຍເຫັນນະ. ເປັນໄດເຂົ້າໂຕມັນໜຶ້ງ ອັນ ກິນບໍ່ເບິດນະ ແບ່ງແມ່ຕູ້ຊໍມາກິນນຳເດ້ ລາວ ຮະ ກັນ ເຂົ້າສານມາວານນີ້ບໍ່ໄດ້ເບິດເດີໄດ໋. ອໍ ມາໝົດເລີຍ. ຄົນບໍ່ໄດ້ໜ້ອຍເອີຍ. ໂອ້ ຫຼາຍເຕີບແລ້ວ ເຕັມເຮືອນເນາະ ທັງເຮືອນຄົວເຕັມ ເຮືອນທາງໃນເຕັມ ທາງນອກເຕັມ ກໍຖືວ່າຫຼາຍເຕີບແລ້ວຄົນ ຫຼາຍເຕີບ ຫຼາຍ ເນາະ. ພີ່ນ້ອງເອີຍ ທາງເຮົາກໍຊິໄດ້ໄປແລ້ວວຽກແລ້ວງານ ແລ້ວກໍຊິໄປຫາຫຼວງພໍ່ສີທົນກ່ອນຈັກເລັກຈັກນ້ອຍເນາະ. ພໍດີວ່າມີຜູ້ໃຈບຸນເພິ່ນໄດ້ບໍລິຈາກເຂົ້າມາເຮັດປະຕູໂຂງ ພີ່ນ້ອງເອີຍ ທາງເຮົາກໍຊິໄດ້ໄປມອບໃຫ້ຫຼວງພໍ່ເພິ່ນ. ໂອເຄ ພີ່ນ້ອງ ໄປຮອດວັດຈັ່ງຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີ ຊິຂີ່ລົດໄປ ພີ່ນ້ອງເອີຍ. ໂດຍ ມາຮອດຈອດເຖິງແລ້ວບາດນີ້ ຫຼັງຈາກທີ່ເລີກຈາກຂຶ້ນເຮືອນທ່ານໝໍ ກະມາຫາຫຼວງພໍ່ສີທົນຊະກ່ອນ. ພໍດີວ່າມີຜູ້ໃຈບຸນເພິ່ນທີ່ຢູ່ ຕ່າງປະເທດພຸ້ນລະພີ່ນ້ອງເອີຍ ຢູ່ ບໍ່ແມ່ນ ຢູ່ອັນຝຣັ່ງເສດ ເພິ່ນໄດ້ບໍລິຈາກປັດຈຸປັດໄຈມາໃຫ້ສ້າງວັດປະຕູໂຂງນຳຫຼວງພໍ່ສີທົນເພິ່ນ. ໂອ້ ກໍຍັງຫຼາຍຢູ່ພີ່ນ້ອງເອີຍ ຕ້ອງໄດ້ຫຼາຍອັນຢູ່ຈັ່ງຊິແລ້ວນີ້ ຍັງຕ້ອງການເງິນມາສ້າງວັດນີ້ກໍຫຼາຍອັນຫຼາຍແນວຢູ່ເດ້ນີ້. ໂຕ ກວ່າຊິແລ້ວ ງົບເປັນແສນສອງແສນບາດພຸ້ນແຫຼະ ຈັ່ງຊິພໍເຮັດເສົາໃຫຍ່ປານນີ້ພີ່ນ້ອງ. ອັນນີ້ໄມ້ຈິກພີ່ນ້ອງ ເສົາໜ້າຈະເປັນດັ້ງ ເວລາເຮົາຂຶ້ນຕັ້ງໃສ່ ຊິວ່າເນາະ ໄມ້ກະກະກຽມຕຽມພ້ອມ ຍັງບໍ່ມີເງິນຈ້າງພໍ່ອອກເອົາຂຶ້ນຢູ່ພີ່ນ້ອງເອີຍ. ມີແຕ່ໄມ້ຊັ້ນດີ ໄມ້ຈິກ ວ້າ ຕ້ອງເອົາຂຶ້ນໄປແບບບໍ່ໄດ້ຕອກບໍ່ນີ້ ບໍ່ໄດ້ຕອກອີ່ຫຼີ. ໂອ້ ຕົກກະຂາຫັກເດ້ນີ້ພີ່ນ້ອງເອີຍ. ໄມ້ກໍມີແຕ່ໄມ້ຈິກຊັ້ນດີ ຕຽມພ້ອມແລ້ວ. ໄປຫາຫຼວງພໍ່ເພິ່ນ ຄືວ່າບໍ່ສຳບາຍ ມາແຕ່ເຮືອນ ເປັນເຮືອນທ່ານໝໍ ເພິ່ນກະເຈົ້າມາກ່ອນໝູ່. ນັ້ນເດ້ ໂອ້ ຫຼວງພໍ່ທອງໄຫຼກໍມານະມັດສະການເດີເຈົ້າ. ໂດຍ ເພິ່ນຍ່າງມາແຕ່ວັດໃນບໍ່ ວັດນອກ? ວັດນອກ ເພິ່ນມາແຕ່ວັດນອກ ມາຫາກິນໝາກມ່ວງຫຼິ້ນ. ໂອ້ ຫຼົ່ນດຸຂະໜາດມ່ວງເນາະ. ປ້າເດ້ ໝາກມ່ວງພວກນີ້ຊິບັກເລີຍເດ້ນີ້. ບັກເຮັດຫຍັງຫັ້ນນະ ຫຼືມັນຊິອັນນັ້ນບໍ່? ຢ້ານມັນຖືກນີ້ແລ້ວ. ເອີ ຖືກລັງອັນ ທາງທຸກຄົງແລ້ວ ຊິບັກມື້ອື່ນແລ້ວ. ເອີ ບັກຊິຫານມື້ອື່ນແລ້ວ. ຕົ້ນບັກໃຫຍ່ໆ ບັກຍີ່ຫໍ້ໃດນີ້? ບັກ ຄືຊິຮອນລົງ ຮອນລົງເດ້. ໂອ້ ຄ່ອຍຮອນລົງທີລະເລັກລະນ້ອຍ. ຮອນລົງທີລະເລັກລະນ້ອຍ ຮອນດຶງ ຮອນດຶງ ຮອນດຶງ. ອໍ ເອີ ນີ້ເຂົາໄປລວມ ມັນລວມໂຕ. ໂດຍ ໂດຍ ໂດຍ. ອື່ນຊິຮອນນະ ຮອນລົງມັນ. ຟ້າຂໍນິມົນມານັ່ງຢູ່ອັນ ຫຍັງນະເພິ່ນເອີ້ນນີ້? ຕຽງ. ນັ່ງຢູ່ເມັງ ເມັງເນາະ. ໂດຍ ໂດຍ ໂດຍ. ເພິ່ນກິນໝາກມ່ວງດິນ. ຈະໄດ້ຄືວ່າບໍ່ສຳບາຍໄປຂຶ້ນເຮືອນລຸງ. ບໍ່ສຳບາຍແຕ່ມື້ຊືນສອງມື້ເລີຍ. ຈົນມຸ່ນມັດ ຈົນຫງິບ ຈົນບໍ່ໄດ້ກິນເຂົ້າ. ບໍ່ໄດ້ອັນສັນເຂົ້າຊ້ຳບໍ່ປານນີ້. ໃຜປາກກໍບໍ່ຢາກບອກ ໃຜປາກເອີຍ. ເອົ້າ ເຂົ້າໄປໃນເຮືອນຈັນທອງແຮງຕິກ ໂຍ ຊິຊົດໄດ້ແນວບໍ່ໄດ້. ມັນຫຼາຍຄົນແຍ່ ມັນຫຼາຍຄົນແຍ່ ຜັກໄຂ່ຊ້ຳເຈົ້າ ທ່ານຕັດຈັນທອງບໍ່ໄດ້ ຈຶ່ງໄປມື້ເຊົ້ານີ້. ອໍ ຫາເປີ້ມາເອົາ ບໍ່ສະບາຍ ບໍ່ສະບາຍ ຫວັດນີ້ແຫຼະ ໄປເນາະ. ເອີ ບືນໄປ ບືນໄປຊື່ ຊັ້ນກໍບໍ່ເຫງົາບໍ່ຫຍັງແລ້ວ. ໂຍ ເຂົ້າມາກິນຢາບາດນີ້ ກິນຢາຈັ່ງລົງສອງຊຸມກິນ. ໂດຍ ໄຂ້ຫວັດນະ. ເປັນວ່ານີ້ບັດແຮງເຂົ້າບ່ອນມັນມືດຊ້ຳຕິວ່ານີ້ ຊິຮາກຊິຫຍັງແລ້ວ ອອກກ່ອນເດີວ່າ. ມັນເອົາໄດ້ເນາະ ເຂົ້າໄປຫຼາຍຄົນ ເຂົ້າໄປຫຼາຍຄົນມັນແຍ່ເດ້ຈ້ະ. ມັນບໍ່ເຄີຍເຂົ້າ ເຮັດແລ້ວເຮັດທົ່ວແລ້ວປົກອອກເນາະ ປົກອອກ. ບໍ່ໄດ້ສັນເຂົ້າຊ້ຳ ບໍ່ໄດ້ສັນເລີຍ ບໍ່ຢາກເລີຍ. ບໍ່ສະບາຍວ່າ. ໂດຍ ໂດຍ ໂດຍ. ເອີ ໃນໃສອັນພໍ່ອອກຜູ້ທີ່ກຳບັນຊີນະຫຼວງພໍ່? ໄປລວມ ມື້ນີ້ໄດ໋. ເອີ ໄປລວມນະ ສິລະວັດໃຫຍ່ເພິ່ນໄດ໋. ເອີ ເພິ່ນໄປລວມອັນຊິປ່ອນບັດຜູ້ແທນເດ້ ອັນໃນໂຮມເມືອງຫັ້ນນະ. ອໍ ຊິຄັດເລືອກໃນໂຮມເມືອງ. ໂດຍ ໂດຍ ໂດຍ. ໂທ້ເນາະ. ເອົ້າ ຂະນ້ອຍມາມື້ນີ້ກະມີປັດໄຈ ຫຼືວ່າມີຜູ້ບໍລິຈາກເງິນມາສ້າງວັດປະຕູໂຂງນີ້ແຫຼະ. ແມ່ນ. ທີ່ມາມອບໃຫ້ຫຼວງພໍ່ສີທົນ. ເພິ່ນກະຢູ່ຝຣັ່ງເສດ. ໂອ້ ຊິຈົດຊື່ຈົດສຽງໄວ້. ໂດຍ ເພິ່ນກໍໄດ້ເຫັນໃນຄລິບ. ນ້ອຍໆ ຂຶ້ນໄປປຶ້ມໃນໄປເຮືອນພໍ່ໃນກັບມິກເດີ ບັດນັ້ນຈະເອົາເງິນໃຫ້ລາວໄປ. ຕີນລົດໂຕໃຫຍ່ນະ ບັກເກີນີ້ ໂອ້ຍ ຈັກໄດ້ຕີນໃສ່ຕີນລົດມາໃສ່ຄືໃຫຍ່ແທ້ນະເນາະ. ໄດ້ຕີນລົດມາໃສ່ມັນນະ ກັບມິກເດີຫຼ້າເດີ ປຶ້ມ. ອັນຜູ້ກຳອັນນັ້ນລະ ຜູ້ເກັບກຳອັນນັ້ນລະ ມື້ນັ້ນລະເພິ່ນປະຊຸມເນາະ. ເພິ່ນປະຊຸມ. ເພິ່ນສິລະວັດເດ້ ໃຫ້ເພິ່ນເກັບກຳນຳ. ໂດຍ ເຈົ້ານຳກັນນະ. ເພິ່ນຢູ່ກໍໄດ້ໃຫ້ເພິ່ນຈົດແຫຼະເນາະ. ໃຫ້ເພິ່ນຈົດ ເພິ່ນມາໃຫ້ເພິ່ນຈົດເຂົ້າດອກບາດນີ້. ຈົດເຂົ້າບັນຊີໃຫຍ່ໄວ້ ຈົດເຂົ້າບັນຊີໃຫຍ່ ເທື່ອເຮົາແລ້ວບັກທຸກຄົງເຮົາຂຽນປ້າຍໃຫຍ່ໃສ່ຫັ້ນເດ້ ຕິດໃສ່ຫັ້ນ ຜູ້ນັ້ນ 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 ຜູ້ນັ້ນ. ໂດຍ ໂດຍ. ຄືພໍ່ອັນ ມີງົບນີ້ມີເທົ່າໃດແລ້ວ ຕຽມໄວ້ສ້າງດຽວນີ້ນະ? ໂອ້ 100 ໂດລາ 100 ໜຶ່ງ 100 ໜຶ່ງກັບອັນ ກັບ 300,000 400,000 ເດ້. ມີຊ່ຳນັ້ນບໍ່? ເອີ ຊ່ຳນັ້ນແຫຼະ ຂອງຊື້ນີ້ເດ້ ແມ່ມາໃຫ້ມື້ນັ້ນເດ້ ກັບເຈົ້າກໍຊື້ດິນຊີເມັນເດ້ ເທາະເທຕີນປູນເດ້ ເທຕີນມັນເດ້. ເອີ ແຕ່ວ່າໄມ້ມັນຫຍັງນີ້ນະ ຊື້ໄມ້ພ້ອມເດ້ ຈ່າຍໄມ້ພ້ອມ ຈ່າຍນ້ຳຫອກແດ່. ເອີ ແຕ່ວ່າຍັງບໍ່ມີງົບຈ້າງຂຶ້ນໂຄງບໍ່? ຍັງທັນມີງົບໂຕຈ້າງໂຄງນະ. ແຕ່ວ່າອາໄສແຕ່ເຈົ້າຫັ້ນແຫຼະ ຂອງໄດ້ມາປະຈ່າຍນຳ ຈ່າຍນຳເດ້ ດິນນີ້ຍັງບໍ່ຈ່າຍ ຂອງຈ່າຍເບິດເດ້ ອັນ ປູນຊີມັງນະບໍ່? ປູນຊີມັງນະ 3 ໂຕນນະ ໂດຍ ສາມສອບໜຶ່ງ 80,000 ເດ້ ຈ່າຍໄປເລີຍກັນ ຍັງແຕ່ດິນ ດິນແຮ່ນີ້ຍັງ ໄປຊື້ເອງໄດ້ຈັ່ງໃດ 80,000? ເອີ ເຂົາເອົາມາສົ່ງເອງເດ້ ສອບໜຶ່ງ 80,000 ນະ ເຂົາມາສົ່ງ ເອງ ສະແດງວ່າເຂົາລົດໃຫ້ເນາະ. ເອີ ເຂົາລົດໃຫ້ເດ້ ປົກກະຕິຕ້ອງ ຄັນເຂົາມາສົ່ງຕ້ອງ 85 ໂຕນີ້ນະ ດິນເຄິ່ງໜຶ່ງ ຊາຍເຄິ່ງໜຶ່ງ ສອງລົດນີ້ຍັງບໍ່ຈ່າຍນີ້ ຍັງ 3 ລ້ານເທົ່າໃດ 3 ລ້ານ 3 ລ້ານ 2 ບໍ່ຍັງ ທຳອັນເຄິ່ງໜຶ່ງ 600,000 ເນາະ ອັນລົດ 1 ລ້ານ 6 ນັ້ນແຫຼະ ລົດ 1 ລ້ານ 6 ສອງລົດກໍ 3 ລ້ານ. ເພິ່ນກໍບໍລິຈາກມາກໍບໍ່ໄດ້ແບບວ່າເປັນເງິນຫຼຽນດອກ ເພິ່ນເປັນເງິນກີບແຫຼະ. ເອົາເຂົ້ານີ້ເບິດແຫຼະ ເງິນທີ່ວ່າບໍລິຈາກມາ ບໍ່ຕົກເສຍຫາຍໄປທາງໃດ ເອົາເຂົ້າຕີນເສົາຂອງສ້າງປະຕູກົງເດ້ຊັ້ນນະ ບໍ່ໃຫ້ເອົາໄປທາງໃດເດ້ ວ່າຂອງຄົນທີ່ມັນຊິເປັນບາບເປັນກຳ ເຂົາໄປອຸດໜູນເຂົາ ຂອງຄົນທີ່ອັນນີ້ມັນແລ້ວມັນທົ່ວເຂົາ. ຈຳນວນເງິນກີບກະຊິນັບໃຫ້ເບິ່ງເດີພີ່ນ້ອງ ແມ່ທີ່ຢູ່ຝຣັ່ງເສດ ເພິ່ນໄດ້ເບິ່ງເຫັນໃນຄລິບ ເພິ່ນກະໃຫ້ມາວ່າໃຫ້ຫຼວງພໍ່ສີທົນນະ ໂດຍ ລ້ານສອງ ເງິນມື້ນີ້ ໂດຍ ລະເພິ່ນນະບໍ່ໄດ້ໃຫ້ອັນອອກຊື່ ມີແຕ່ວ່າໃຫ້ພອນເພິ່ນ. ເອີ ຈົດແມ່ອອກ ແມ່ໃຈບຸນທີ່ຢູ່ຝຣັ່ງເສດ. ເອີ ບໍ່ອອກຊື່ເພິ່ນ. ໂດຍ ເພິ່ນບໍ່ໃຫ້ອອກຊື່ ເພິ່ນທຳບຸນທຳດ້ວຍໃຈ. ເອີ ເພິ່ນທຳໃນໃຈ ເນາະ ມີແຕ່ຈົດໄວ້ໂລດ ໃຫ້ລາວຈົດວ່າ ແມ່ທີ່ຢູ່ຝຣັ່ງເສດຊີ້ລະ. ເອີ ເຈົ້າຈົດໂລດ ເນາະ. ເອີ ໂມທະນາມາລ້ານສອງເນາະ. ນີ້ເນາະ ເອີ. ເອົ້າ ເອົາຖອດອອກໃນປາຍມັນນະ ຖອດອອກ ໃຫ້ມັນອອກນະ ອັນນັ້ນ ຖອດໃນຫົວມັນນະ ໃນຫົວນັ້ນ ເຂົາເອົາຢາ ຖອດແບບໃດ? ເອີ ມັນບໍ່ມີ ດຶງອອກໂລດ ບໍ່ ຕັ້ງມັນບໍ່ມີ. ບໍ່ ເອົາມັນມີນະ ໄປໃສ ຄືຫົວນັ້ນ ນັ້ນ ໄປປ່ຽນໄດ້ແມ່ນເນາະ. ມັນບໍ່ອອກ ປ່ຽນ ສະແດງວ່າເພິ່ນບໍ່ອອກຊື່ນີ້ ມັນກໍບໍ່ອອກຄືກັນ ມິກກັນເນາະ. ໄປປ່ຽນໄປ ມິກນີ້ ມັນບໍ່ອອກໄປລະໄປ. ໃຫ້ເຂົາປ່ຽນລອງໃຫ້ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ໃບ ພີ່ນ້ອງເອີຍ ກໍຄືລ້ານສອງ ໃບແສນ ລ້ານສອງເນາະ. ແມ່ນ ໂຮມໄວ້ ເກັບກຳໄວ້ໃຫ້ຊ່າງ ເກັບກຳ ຊ່າງປະຕູຂົງ ລະບັດສີລະວັດເພິ່ນມາແຕ່ໄປຊຸມລະ ໃຫ້ເພິ່ນຈົດເຂົ້າຫົວຂົວໃຫຍ່ໄວ້ ເຂົ້າຫົວຂົວໃຫຍ່ໄວ້. ອ່ະ ຖວາຍເລີຍເນາະ ບໍ່ມີຂັນເນາະ ເບິ່ງໃສ່ຂັນກ່ອນ ນີ້ເດ້. ເອີ ຢູ່ໃນນີ້ບໍ່ ນີ້ໄດ້ແລ້ວນີ້ເນາະ. ໄດ້ແລ້ວ ຂັນມາ ອັນ ເອີ ໃບໄມ້ນະ ໃບຄູນນະ ເອົາໃສ່ຈອກກໍໄດ້ບໍ່? ໄດ້ ໃສ່ຈອກນີ້ເນາະ. ເອີ ໃສ່ຈອກ ນີ້ ຖວາຍເລີຍ. ໂອ້ ອອກນີ້ ນີ້ເດີຫຼວງພໍ່ ບັດນີ້ຮອດມືຫຼວງພໍ່ຊິທົນແລ້ວເດີ. ເອົາ ຮັບພອນເລີຍ ຮອດມືເດີ ບາດນີ້ ເອົາ ຮັບພອນເດີ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໃຫ້ບຸນຄ້ຳບຸນຍູ້ບຸນຊູບຸນສົ່ງເດີ. ບາດນີ້ເຈົ້າທານໄວ້ໄຫຼມາເກົ້າທານ ມື້ເຊົ້າກໍໄຫຼເຂົ້າມາແລງ ບາດນີ້ເຫດພານມາຢ່າມາຮ້າຍເດີ. ບາດນີ້ມີແຕ່ຄວາມສຸກຄວາມຈະເລີນເດີ ຢູ່ດີມີແຮງພ້ອມຄອບພ້ອມຄົວລະບາດນີ້ ໃຫ້ມາສ້າງພັກຕຸຂົງນຳດຽວ ບໍ່ຕົກເຄຍສະຫາຍໄປທາງໃດດອກ. ອັນຈຸບເຫຼັກກໍເອົາເຫຼັກ ຈຸບດິນກໍເອົາດິນ ມາສ້າງປະຕູຂົງນີ້ເລີຍ ບໍ່ໄດ້ເອົາໄປທາງນັ້ນທາງນີ້ ສ້າງປະຕູຂົງ. ກະຈາຍສ້າງ ກະຈາຍເນາະ. ເອີ ມີຈິດໃຈສັດທາ ໃຜມາຢາກຮ່ວມບຸນກຸສົນນຳຍາພໍ່ຍາທົນກໍມາໄດ້ ແຜ່ອີກ ເນາະ ແຜ່ອີກ ແຜ່ນຳຜູ້ໃຈບຸນເພິ່ນ ສາທຸ ໃຫ້ບຸນຄ້ຳບຸນຢູ່ເດີ ໃຫ້ຢູ່ດີມີແຮງ ໂຊກໝານ ລ່ຳລວຍ ລ່ຳລວຍ ສາທຸ. ມາອີກນະ ແມ່ທີ່ຢູ່ຝຣັ່ງເສດ ເອົາໄປໃຫ້ເພິ່ນເດີ ຢ້ານເຂົາຮ້າຍ. ຕັ້ງຂີ້ຮ້າຍອີ່ຫຼີມິກນີ້ເນາະ. ເອົາ ມັນບໍ່ຢາກອອກເນາະ. ແມ່ນ ເດັກນັ້ນລະ ແມ່ ບໍ່ຢາກອອກເນາະ. ຢູ່ ຂຽນຝຣັ່ງເສດແນວໃດ? ຝຣັ່ງເສດໂລດ ຂຽນລາວ ລາວເຮົາໂລດເນາະ ລາວເຮົາໂລດ. ຂຽນຕົວລາວໂລດເນາະ ຝຣັ່ງເສດໂລດ ຂຽນຕົວລາວເຮົາໂລດ. ສະບາຍ ຕົວລາວໂລດ. ຝຣັ່ງເສດ ສ ເສືອ ນີ້ເດ້ ໃຫ້ລາວຈົດເອົາ ແມ່ຢູ່ຝຣັ່ງເສດ ເປັນເງິນຈຳນວນ 1 ລ້ານ 2 ບໍລິຈາກເງິນ 1 ລ້ານ 2 ເນາະ ບໍລິຈາກ ມີປັດໄຈ ບໍ່ ລ້ານ 2 ເນາະ. ຮ້ອຍ ພັນ ໝື່ນ ແສນ ລ້ານ ລ້ານ 2 ຈົດໄວ້ແລ້ວ. ບັດເຂົາອອກອັນ ສີລະວັດເພິ່ນມາລະ ໃຫ້ເພິ່ນຈົດຄູ່ຂວາໃຫຍ່ໄວ້ເນາະ. ແບບຄົນໃບກັບລາວເດ້ ລາວກໍຈົດໃຫ້ ຂ້ອຍກໍໃບໜຶ່ງ ລາວກໍປຶ້ມຫົວໜຶ່ງ. ໂດຍ ເພິ່ນກໍໂມມາແບບບໍ່ໄດ້ຢ້ານເບິດເນາະ ໄຫຼຄືນຫາເພິ່ນ ໄຫຼຄືນຫາເພິ່ນຄືເກົ່າ ບໍ່ໄດ້ຢ້ານເບິດຢ້ານຫຍັງ. ອັນນີ້ກໍບໍ່ໄດ້ຕົກເຫຍື່ອເສຍຫາຍໄປໃສ ບໍ່ໄດ້ຕົກເຫຍື່ອເສຍຫາຍໄປ ຈຸບເຫຼັກເອົາເຫຼັກ ຈຸບຫຼ້າເອົາຫຼ້າ ຄຳສ້າງໝົດທຸກຄົງ. ນີ້ລະພີ່ນ້ອງເອີຍ ທາງທີ່ນີ້ກໍດິນ ຫຼວງພໍ່ສີທົນເພິ່ນ ຄຳຂໍມາສ້າງໝົດທຸກຄົງ ໄມ່ເອົາໄປທາງໃດ. ເອົ້າ ພີ່ນ້ອງເອີຍ ຖ້າເກີດວ່າທ່ານໃດໄດ້ເຫັນຄລິບນີ້ ຢາກໂມທະນາບໍລິຈາກມາສ້າງວັດຕຸຄົງນຳກັນກະໄດ້ເດີພີ່ນ້ອງ ຍິນດີເປັນສະພານບຸນໃຫ້ແບບນີ້ແຫຼະພີ່ນ້ອງ ໃຫ້ມາບໍລິຈາກເທົ່າໃດເຮົາກໍບໍລິຈາກເທົ່ານັ້ນ ເຮົາກໍບໍ່ໄດ້ຫັກຄ່ານ້ຳເມືອກນ້ຳມັນພີ່ນ້ອງເອີຍ ເພິ່ນໃຫ້ເທົ່າໃດເຮົາຈັ່ງໄດ້ເອົາເທົ່ານັ້ນ. ເພິ່ນວ່າສົມມຸດ 100 ຫຼຽນ ເພິ່ນວ່າເອົາມາໃຫ້ 100 ຫຼຽນ ເຮົາກໍຈຳເປັນຕ້ອງໄດ້ເອົາມາໃຫ້ 100 ຫຼຽນພີ່ນ້ອງເອີຍ ເພາະວ່າເຮົາກໍທຳບຸນນຳກັນ ເຮົາຍິນດີເປັນສະພານບຸນໃຫ້ ຫຼືວ່າທ່ານໃດຢູ່ໃກ້ຄຽງ ຫຼືວ່າຢູ່ເຂດຈັງຫວັດໃກ້ຄຽງກັນ ໃນແຂວງໃກ້ໆກັນນີ້ ມາດ້ວຍຕົນເອງກໍໄດ້ ຢູ່ບ້ານໂພນສະຫວ່າງໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ວັດສີບຸນເຮືອງເນາະ. ແມ່ນແຫຼະ ໂດຍມາດ້ວຍຕົນເອງໄດ້ ເມືອງອຸທຸມພອນ ແຂວງສະຫວັນນະເຂດເຮົານີ້ແຫຼະເນາະ. ແມ່ພໍ່ສີທົນ ເຈົ້າອາວາດ ເຈົ້າອາວາດຢູ່ວັດ ປະຈຳວັດລະແມ່ນຫຼວງພໍ່ສີທົນ ພີ່ນ້ອງເອີຍ ເພິ່ນຢູ່ຜູ້ດຽວເນາະ ອົງດຽວ ອົງດຽວ ຢູ່ວັດແຫ່ງນີ້ ພີ່ນ້ອງເອີຍ. ເອົ້າ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບຄລິບລົງລະ ຂໍໃຫ້ທຸກທ່ານບໍລິຈາກມາ ຂໍໃຫ້ທຸກທ່ານຢູ່ດີມີແຮງເດີເນາະ ສາທຸ ຂໍໃຫ້ ຈະເລີນພອນໃນສິນໃນທຳ ມີຄວາມສຸກຍິ່ງໆຂຶ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສຸກກາຍສະບາຍໃຈ ຢູ່ດີມີແຮງເນາະ. ສະບາຍດີ ບາຍບາຍ.